ຕັ້ງແຕ່ຍຸກບູຮານ ຍຸກແຕ່ປູ່ຍ່າຕາຍາຍເຮົາຈົນມາຮອດປັດຈຸບັນ ເຂົາເຈົ້າເຮັດເຮືອນແບບນີ້ກໍຍັງໄດ້ໃຊ້ ຍັງໄດ້ຢູ່ໃນພັກພາອາໄສຢູ່ນະ. ເພິ່ນເລີກຸຍນີ້ ກຸຍເພິ່ນເລີ ກຸຍມຸຍ ກຸຍມຸຍ ກຸຍແກຣະ. ໂອ້ ໂລ25 ນະ. ເຮືອນເຈົ້າງາມເນາະ. ງາມເນາະ ເຮືອນເຈົ້າເນາະ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ ຢູ່ທາງບ້ານ. ການຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກຄືເກົ່າຄືເດີມທຸກຄົນ. ມື້ນີ້ມາພົບກັບບ່າວສີຫອມຄືເກົ່າຄືເດີມນະ. EP ນີ້ຂ້ອຍເອງໄດ້ມາທີ່ເມືອງສະໝຸຍ ແຂວງສາລະວັນທຸກຄົນ. ເປັນໝູ່ບ້ານແຫ່ງໜຶ່ງ ກະນອນຢູ່ໃນກາງຫຸບເຂົານະ. ບັນຍາກາດມື້ນີ້ຍາມເຊົ້າໆທຸກຄົນ. ມື້ນີ້ຂ້ອຍມາກັນຢູ່ສີ່ຄົນນະ ມີບ່າວໂນດພາເລາະ ແລ້ວກໍມີບ່າວກີໂຕ້ຍ FM ວິຖີໄທບ້ານ ແລ້ວກໍບ່າວຄົມເຜົ່າກະໂດນະ. ສີ່ຄົນຈຸເຮົາມາມື້ນີ້ ຊິພາພໍ່ແມ່ພີ່ນ້ອງເຮົາໄປສຶກສາຮຽນຮູ້ວັດທະນະທຳຂອງພີ່ນ້ອງເຜົ່າປະໂກະນະ ຢູ່ທີ່ເຂດເມືອງສະໝຸຍທຸກຄົນນະ. ມີຮົ້ວເປັນບ້ານເພິ່ນ ດຽວເຮົາໄປສຶກສາຮຽນຮູ້. ແຕ່ວ່າທາງໄປນີ້ ຖ້າວ່າຕົກເປັນຍາມຝົນ ມື້ເລີຝົນຕົກມານີ້ ຖືວ່າຕ້ອງປະຈົນໄພແນ່ນອນ. ທາງນີ້ມັນຈະລົງໄປຕາມພູເລີຍທຸກຄົນ. ເສັ້ນທາງນີ້ຍາວຢຽດລົງໄປ ແຕ່ວ່າຖ້າວ່າຝົນຕົກນີ້ເລະແນ່ນອນ. ປູ້ ທະເລເໝາະໃນຍາມເຊົ້າທຸກຄົນເດ້. ນ້ຳເໝາະກຳລັງຊິສະຫຼາຍໄປ. ເວລາຕອນນີ້ກະ 6 ໂມງທຸກຄົນ 6 ໂມງເຊົ້າ. ຊາວບ້ານນີ້ກຳລັງທະຍອຍອອກໄປຈາກບ້ານແຫຼະ ມຸ່ງໜ້າສູ່ສວນ ເພື່ອສວນມັນເດ້ ບັນຍາກາດຍາມນີ້. ແຕ່ເຮົາມາເປີດຄລິບຢູ່ນີ້ນະ ຢາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມບັນຍາກາດ ແລ້ວກະວິວທຳມະຊາດຢູ່ຂົງເຂດເມືອງສະໝຸຍ ແຂວງສາລະວັນນີ້. ດິນແດນລາວໃຕ້ນີ້ ສ່ວນຫຼາຍກໍເປັນທຳມະຊາດທີ່ງາມນະ ສະຖານທີ່ທ່ອງທ່ຽວອີກແຫ່ງໜຶ່ງຂອງເຂດແດນພູດອຍຂອງເມືອງສະໝຸຍນະຄົນ. ເມືອງສະໝຸຍນີ້ເປັນເມືອງພູດອຍຂອງແຂວງສາລະວັນ ເຂດຫ່າງໄກສອກຫຼີກທຸກຄົນນະ. ໂອ້ ມາເຫັນແລ້ວກະຕິດອົກຕິດໃຈ. ເສັ້ນທາງເສັ້ນນັ້ນຍາວຢຽດຂຶ້ນໄປປູ້ ແຖວໂນ້ນພູ ມີຮູປາຍທາງໄປເຊີນະ ໄຕ່ສັນພູໄປເລີຍ. ໂອ້ ຢູ່ລຸ່ມມັນຈະເປັນໝູ່ບ້ານ ສຽງໄກ່ຫັນດັງເອກໆ. ທຳມະຊາດເຂດນີ້ສ່ວນຫຼາຍກໍເປັນປ່າແຂມ ປ່າຫຍ້າເຫຼົ່າຫຍ້າແຟະນະ. ສິ່ງທີ່ໝາຍ ບ້ານເກີດທີ່ດອນມານດາ ຂ້າບໍ່ຂໍຫາ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບບ້ານ ເຊໂປນ ເຊີນຊວນກັບບ້ານເກີດ ຜູ້ມີກຳເນີດ ມາເກີດມາສ້າງຊ່ວຍກັນ ມາຮ່ວມແຮງໃຈ ແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາ ຕອນນີ້ເຮົາເດີນທາງມາຮອດໝູ່ບ້ານແລ້ວທຸກຄົນ ກະຫ່າງຈາກເສັ້ນທາງດຳມາກະຫຼາຍ ປະມານ 2-3 ຫຼັກ ປະມານນີ້ແຫຼະ. ຈອດລົດໄວ້ຮົ່ມກົກຢາງບົງນີ້. ບ້ານນີ້ເປັນບ້ານທີ່ວ່າຕັ້ງຢູ່ໂນນພູທຸກຄົນນະ. ຊິພາທຸກຄົນທ່ຽວຊົມເບິ່ງທຳມະຊາດໝູ່ບ້ານນີ້ ງາມຫຼາຍ. ຂ້ອຍມາເຫັນແລ້ວຂ້ອຍຕິດໃຈນະ. ເມືອງສະໝຸຍນີ້ ໂອ້ໂຫ ເປັນເມືອງແຫ່ງທ່ອງທ່ຽວທາງດ້ານທຳມະຊາດທຸກຄົນ. ວິຖີຊີວິດກໍແບບເດີມໆ ເດີມໆນະ. ອັນນີ້ໜ້າຈະເປັນໂຮງຮຽນ ເປັນໂຮງຮຽນມັດທະຍົມແນ່ນອນ. ບ້ານນີ້ເປັນບ້ານໃຫຍ່ເດ້. ໂອ້ ທະເລໝອກຍາມເຊົ້າທຸກຄົນນະ. ພຸ້ນ ທາງຊຸມເຮົາມາ ມາທາງພຸ້ນລະທຸກຄົນ. ລົງມາແຕ່ພຸ້ນນະ ມາແຕ່ບ່ອນທະເລໝອກພຸ້ນລະ. ຄ້າຍໆຄືກັນກັບເດືອນ 11 ປາຍຝົນທຸກຄົນ ບັນຍາກາດຍາມນີ້. ໂອ້ ສົມເຂົາເອີ້ນວ່າເມືອງພູດອຍ ເມືອງພູດອຍແຫ່ງຂຸນເຂົາ. ເປັນຈຸດຊົມວິວຂອງໝູ່ບ້ານ. ໂຮງຮຽນກໍຕັ້ງຢູ່ໂນນພູນີ້ເລີຍ. ປາໂຕ ສວນມັນຢູ່ເຄີເຮີດເລີຍເນາະ. ແມ່ນ. ປາໂຕ ທຳມະຊາດງາມອີ່ຫຼີ ດິນກໍດີ ມັນຕົ້ນກໍງາມ. ງາມກໍບໍ່ງາມປານໃດດອກ ສະອາດສະອ້າງເນາະ ໜ້າບ້ານ ໜ້າເຮືອນ. ອໍ ບໍ່ໄດ້ໄປໄຮ່ໄປສວນມື້ນີ້? ບໍ່ແລ້ວ ອັນນັ້ນລ້ຽງຫຼານນີ້ ເພາະວ່າພໍ່ມັນໄປອັນນັ້ນ ຂຶ້ນການ. ອໍ ຢູ່ນຳຫຼານ ລ້ຽງຫຼານ. ໂດຍ. ໂອ້ ຂ້ອຍສະອອນມັນຕົ້ນເຈົ້າງາມອີ່ຫຼີ. ງາມມັນຕົ້ນ. ນະ ໃບຂຽວ ໃບບັກໃຫຍ່ໜຶ່ງ. ກາເຟ ໝາກມີກໍງາມແຖວນີ້ ຄັນປູກ. ໂອ້ ປູກກາເຟໄດ້ແຖວນີ້ເນາະ. ໄດ້ຄືກັນ. ເອີ ກາເຟນີ້ກາເຟມີດເດ້. ກາເຟມີດ. ໂດຍ ໃບໃຫຍ່ໆຫັ້ນ. ແມ່ນ. ເອີ ກາເຟມີດຄືກັນເນາະ. ແມ່ນ. ຫອມແບບ ຫອມນຳຫວຽດເນາະ. ແມ່ນ. ເພາະວ່າເປັນເມືອງຊາຍແດນ. ຂາຍກັນຫຼາຍບໍ່ ເຂົາເຈົ້າປູກຢູ່ບ້ານນີ້? ບໍ່ ບໍ່ໄດ້ຫຼາຍດອກ. ເອີ ປູກພໍແຕ່ເປັນອັນ ເອີ ພໍແຕ່ເປັນອັນນັ້ນແນວມາ. ເອີ ພໍໄດ້ແນວພັນ. ແມ່ນ. ຈະເປັນກາເຟມີດ ກາເຟໃບໃຫຍ່. ດິນແຖວນີ້ເໝາະສຳລັບການປູກຝັງ. ທຳມະຊາດນີ້ບໍ່? ໂດຍ ທຳມະຊາດງາມບ້ານເຈົ້າ. ມີເຄີຍມາຈັກເທື່ອ? ບໍ່ໄດ້ມາບໍ່? ຫາກະມາ. ໂດຍ ຫາກະມາມື້ນີ້. ບໍ່ໄດ້ເຂົ້າບ້ານບໍ່? ເຂົ້າ ເຂົ້າ ຈັ່ງໃດເຮົາໄປພຸ້ນລະ. ເຂົ້າບ້ານພຸ້ນແຮງກວ້າງຢູ່ຫັ້ນ. ໂອ້ ບ້ານໃຫຍ່ເນາະ. ຈັກຫຼັງຄາບ້ານນີ້? ນີ້ບໍ່? 178. 178 ຫຼັງຄາ. ໂດຍ. ປາໂທ້ ຖືວ່າເປັນບ້ານກວ້າງໃຫຍ່ນະ. ຢູ່ພຸ້ນກັບບ້ານແມວ ແມວພັດທະນາ. ເອີ ຢູ່ພຸ້ນແຄມທາງເນາະ. ແມ່ນ. ມັນມີສອງຄຸ້ມ. ແມ່ນ. ອັນນີ້ຄືບ້ານໃຫຍ່ ບ້ານເກົ່າ. ໂອ້ ບ້ານເກົ່າ ບ້ານດັ້ງເດີມຢູ່ນີ້. ແລ້ວຜູ້ບາງຄົນອອກໄປຢູ່ແຄມທາງກໍມີເນາະ. ແມ່ນ. ແຕ່ກີ້ກໍພໍ່ກໍອອກຢູ່ພຸ້ນແຫຼະ. ເອີ ແຕ່ວ່າດຽວນີ້ເມືອຢູ່ບ້ານເກົ່າແຫຼະ. ເຂົາຈັດສັນອັນນີ້ຫັ້ນ. ອັນນີ້ບ້ານຈັດສັນໃໝ່. ແມ່ນ ຈັດສັນໃໝ່ ເປັນບ້ານເກົ່າ ບ້ານດັ້ງເດີມ. ພູພຸ້ນ ຕີນພູພຸ້ນ. ບ້ານເກົ່າລີລໍນະ. ແມ່ນ. ເກົ່າລີລໍຢູ່ຕີນພູພຸ້ນເນາະ. ແມ່ນ. ເຜົ່າປະໂກະນະຢູ່ນີ້ເນາະ. ແມ່ນ. ເອີ ບ້ານເຜົ່າ ເຜົ່າປະໂກະ ເຜົ່າປະໂກະເປັນເຜົ່າໜຶ່ງທີ່ແຍກອອກມາຈາກຊົນເຜົ່າບຣູເດ້. ບ້ານເຮືອນຂອງເຜົ່າປະໂກະກັບເຜົ່າຕະໂອ້ຍ ສ່ວນຫຼາຍເຂົາເຈົ້າເຮັດເຮືອນຫຼັງກົບເດ້ ມຸງສັງກະສີຢູ່ ແຕ່ກໍສົດສົ່ງເປັນຮູບຫຼັງກົບ. ນີ້ ບ້ານຫຼັງນີ້ກໍແປນເຕີດຢູ່ນີ້ ໜ້າບ້ານເຂົາເຈົ້ານະ. ອັນທີໜຶ່ງຄືເຮົາເຫັນເຂົາເຈົ້າເຮັດກຳແພງ ເຮັດຮົ້ວອ້ອມບ້ານເຂົາເຈົ້ານີ້ ເຂົາໃຊ້ໄມ້ດິວມາສານໄວ້ເລີຍໄດ໋ ແລ້ວກໍທຳຄວາມສະອາດໜ້າບ້ານງາມຕະຫຼອດເວລາເລີຍ. ໂອ້ ບ້ານສວນ ບ້ານສວນຄືກັນບໍ່? ມືດຕຶບເນາະ ບໍ່ຈັກພາສາດຽວ. ມີໄຟຟ້າເຮົາຮຽບຮ້ອຍນະ. ອັນນີ້ຄືບ້ານດັ້ງເດີມບ່ອນນີ້ ເຮືອນອັນນີ້ຄືເປັນເຮືອນບູຮານຂອງເຜົ່າປະໂກະ ຄ້າຍໆຄືເຜົ່າກະຕູ ຄ້າຍໆຄືເຜົ່າອັນ ເຜົ່າເງະທຸກຄົນນະ ເຜົ່າກະຕູ ເຜົ່າຕະໂອ້ຍ. ອັນນີ້ເປັນສົດຊົງເຮືອນແບບດັ້ງເດີມນະ. ເຂົາເຈົ້າມຸງໂດຍຫຍ້າເດ້ ເອົາຫຍ້າຄາມາມຸງ ແຕ່ເຂົາເຈົ້າມຸງທີ່ ຫຼັງກຸບມຸງວຽນແບບນີ້ເລີຍ. ມາຢູ່ນີ້ເຮົາກໍເຫັນເຮືອນບູຮານຂອງບັນດາຊົນເຜົ່າເຮົາ. ຄັນໄດຂຶ້ນທາງນີ້ ຊານບ່ອນເທາະນ້ຳເທາະໃນຢູ່ນີ້ ແລ້ວກະປະຕູເອາະຊານນະ. ໂຕນັ້ນຈະເປັນເລົ້າໄກ່ ເປັນຄອກໄກ່ບ້ານເຮົາ ແລ້ວກະປູກຕົ້ນໄມ້ກິນໝາກເຄືເຮືອນນີ້ເລີຍ. ໂອ້ ສົດຊົງເຮືອນບູຮານແບບດັ້ງເດີມທຸກຄົນນະ. ຕໍ່ໜ້າໄປນີ້ເຮົາຈະບໍ່ໄດ້ເຫັນນະ ຫຼັງຄາເຮືອນແບບນີ້ ອາດຈະສູນຫາຍໄປກັບການພັດທະນາບ້ານເມືອງທຸກຄົນເອີຍນະ. ຫຼາຍຟ້າຫຼາຍປີມັນກໍຊຸດໂຊມໄປນຳ ແລ້ວເຂົາກໍມ້າງ ແລ້ວກໍເຮັດເຮືອນແບບຍຸກໃໝ່ລະ. ມາມື້ນີ້ຍັງໄດ້ເບິ່ງຢູ່ ເຮືອນຂອງບູຮານ ຄົນບູຮານໃນແຕ່ກີ້ນີ້ ຕັ້ງແຕ່ຍຸກບູຮານ ຍຸກແຕ່ປູ່ຍ່າຕາຍາຍເຮົາຈົນມາຮອດປັດຈຸບັນ ເຂົາເຈົ້າເຮັດເຮືອນແບບນີ້ກໍຍັງໄດ້ໃຊ້ ຍັງໄດ້ຢູ່ໃນພັກພາອາໄສຢູ່. ຫຼັງນີ້ຈະເປັນເຮືອນທີ່ປັດຈຸບັນທີ່ເຂົາເຈົ້າພັກເຊົາກິນນອນຢູ່ນີ້ນະ ແລ້ວອີກຫຼັງນີ້ຈະກາຍເປັນເຮືອນ ແຕ່ວ່າບ່ອນແຕ່ງຢູ່ຄົວກິນ ບ່ອນເຮັດຢູ່ເຮັດກິນນະ. ເຂົາເຈົ້າດັງຟືນດັງໄຟຢູ່ພີ້ທຸກຄົນ. ແຕ່ສິ່ງທີ່ເຮົາເຫັນນີ້ກໍຄືຄວາມດຸໝັ່ນ. ອັນນີ້ຄືໄມ້ຢາງບົງທັງໝົດເລີຍ ດ້ານນີ້ ໄມ້ຈາກຫົວໄຮ່ປາຍນາ ໄມ້ທີ່ເຂົາເຈົ້າປູກນະ ເຂົາເຈົ້າຕັດມາແລ້ວກໍຂາຍເປີມັນແລ້ວ ໄມ້ມັນເອົາມາໄວ້ເຮັດຟືນ ສະຕັອກໄວ້ດັງ. ອັນນີ້ສະແດງຄວາມດຸໝັ່ນຂອງເຂົາເຈົ້າເດ້. ອັນນີ້ເປັນຫ້ອງໂລ່ງເລີຍ ມັນຈະບໍ່ມີຫ້ອງນອນ. ອໍ ມີຫ້ອງນອນຢູ່ນະ ແຕ່ວ່າທາງດ້ານຫຼັງຄານີ້ ເຂົາເຈົ້າເອົາຫວາຍໄດ້ມາເຮັດຄາວ ມາເຮັດແປມັນ ເປັນຫວາຍ ຫວາຍ ເພາະວ່າເຮົາໂຄ້ງໄດ້ງ່າຍນະ. ອັນນີ້ດ້ານຫຼັງຄາ ໄອເດຍຂອງຄົນແຕ່ກີ້ນີ້ ຖືວ່າສົມຄວນໃນການອອກແບບ. ເຂົາເຈົ້າກໍເອົາຫວາຍມາສົບໃສ່ໄມ້ປ້ອງນີ້ ໄມ້ພຸງໄມ້ພາງທີ່ເຂົາເຈົ້າເຮັດຄາວມັນ ສົບໃສ່ແລ້ວກໍໂຄ້ງມາທຸກຄົນ ກະເອົາຫຍ້າຄາ ເຂົາເຈົ້າກໍຈ້າມເອົາ ຫຍ້າຄາມາຈ້າມມຸງ ກະໃຊ້ງານປະມານ 4-5 ປີ ເພື່ອມັນຊິເດາະນະ ເຂົາມຸງຖີ່ເດ້. ເຂົາເຈົ້າຕັ້ງເຮືອນນີ້ຕັ້ງຢູ່ດິນເປັນລັອກ ເປັນລັອກ ເປັນລັອກແຫຼະ ແລ້ວກະມີໂຊນມັນຕົ້ນຕິດແປະໃນແຕ່ລະເຮືອນ ແຕ່ລະເຮືອນ. ສ່ວນຫຼາຍເຂົານິຍົມໃຊ້ແບບເສົາກົມນະ. ເບິ່ງອັນນີ້ ແຜນເຂົາເຈົ້າຊິເຮັດຮົ້ວໂຊນນີ້ ເອົາຕາໜ່າງຢາງນີ້ມາຂັ້ນໄວ້ ມີເຮືອເປັດ ມີເຮືອໄກ່ເຮົານະ. ບັນຍາກາດຍາມເຊົ້າຄົນກຳລັງເລີ່ມໄປລະ. ອັນນີ້ທາງນີ້ຈະເປັນທິດເໜືອທຸກຄົນ ທິດເໜືອນີ້ຈະຕິດແປະກັບພູຕ່າງໆນະ ສ່ວນຫຼາຍກໍເປັນພູລະ. ນີ້ເຮືອນຫຼັງກຸບຍັງຫຼາຍແຖວນີ້ ຍັງເອກະລັກແບບດັ້ງເດີມ ດັ້ງເດີມນະ. ມາລຸງຕຸງຕິງໄປທາງເລີເດ້ນີ້. ສະບາຍດີ ໄປທາງເລີ ໄປທາງເລີນີ້. ອໍ ເພິເລີກຸຍນີ້ ກຸຍເພິເລີ ກຸຍມຸຍ ກຸຍມຸຍ ກຸຍແກຣະ. ໂອ້ ກຸຍແກຣະ ກຸຍແກຣະ. ອ້າວ ໄປ ໂອ້ ອອງກະພາເນາະ. ບ້ານບໍ່ ເຂົ້າມາຫຼິ້ນບໍ່? ສະວິງຄັກເນາະນີ້ເນາະ. ອະນວກບໍ່? ອະນອກ ອະນອກ ອະນອກ. ໂອ້ ຄັກເນາະ. ເລີ່ມ ອີລຸງເບິ່ງແດ່ ເອົາໂຍມ ເອົາອັນນັ້ນເລີຍ ເອັດນີ້ ໄດ້ກໍບໍ່ມາເນາະ. ຊ້ອນປາ. ບວຍບໍ່ປານີ້? ບວຍ ບວຍເນາະ. ຊອກບວຍ. ເມືອບ້ານເລີນີ້ ເປາະວິນເລີ. ເມືອບ້ານໃດ? ບ້ານອາຈຶງ ບ້ານອາຈຶງ. ມາຫຼິ້ນເນາະ ມາຫຼິ້ນນຳອ້າຍນ້ອງ ມາຫຼິ້ນນຳພີ່ນ້ອງ. ອອງເພິ່ນເລີນີ້ ອີເອີຍ ອອງເພິ່ນເລີ ເພິ່ນເລີຢູ່ນີ້. ອາແຕ ອາແຕ ອາແຕ. ແມ່ນຫຍັງເນາະ ອາແຕນີ້? ອໍ ກະພາ. ອໍ ສະລໍບໍ່ຢູ່ນີ້? ສະລໍບໍ່ ຕົກລົງຢູ່ໃນນີ້? ແລະອີຈອມ ໂລນເຕັງເກ ອັນນັ້ນບັກເລີຍຈອມ. ເອົາ ຈອມ ຕຶງອັນນະ ມາປລອກເດີ ກຳໂປດອາມ ມາຂະຈອມ. ອາມາ ໄມ່ປລອກກຳໂປດໂດນໃນຕັນນະ. ອາບຸງ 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 ອາຫໍ ອໍ ອາບຸງ ອາຫໍ ອໍ ອາຫໍ ແລ້ວແມ່ນໄມ້ທີ່ເອົາມາສານ. ແມ່ອີຈອມແປກະ. ອັນນີ້ຄືການມາຢ້ຽມຢາມຍາດຕິພີ່ນ້ອງ ເຂົາເຈົ້າຈະຍ່າງໄປແບບນີ້ເດ້ ຍ່າງໄປຍ່າງມາແບບນີ້ແຫຼະ ການໄປມາຫາສູ່ກັນລະຫວ່າງບ້ານຕໍ່ບ້ານ ມານອນຈັກສອງສາມຄືນແລ້ວກໍເມືອ. ອັນນີ້ຄືຂອງຝາກຂອງຕ້ອນຈາກພີ່ນ້ອງ ທີ່ວ່າຝາກເມືອເຮີ ເຂົາເຈົ້າເອົາເມືອ ສູບເກາະຕຸ້ຍຕຸ້ຍໄປເລີຍເດ້ ເກາະນີ້. ບໍ່ຢາກເປບໍ່? ເຈົ້າບໍ່ຢາກເປບໍ່? ກຸຍ ກຸຍ ເຂົາວ່າເປນີ້ກຸຍເນາະ. ກຸຍອາແຕ ກຸຍອາແຕ ອອງກະພາ ກຸຍອາແຕ ໂປະໄປໄດ້. ພຸ້ນ ຜູ້ສາວນ້ອຍໄປກ່ອນແລ້ວ. ເຮືອນນີ້ຍັງເປັນເຮືອນເກົ່າ ເຮືອນແກ່ ເຮືອນແບບດັ້ງເດີມນີ້ຫຼາຍທຸກຄົນນະ ແຕ່ວ່າເຮົາຕິດເຈີນຳທຳມະຊາດ ແລ້ວກະການຕ້ອນຮັບເຂົາເຈົ້ານີ້ ເຂົາເຈົ້າຍິ້ມແຍ້ມແຈ່ມໃສ ເວົ້າລົມນຳເຮົາໄດ້ນະ ເພາະວ່າເຂົາເຈົ້າກໍມີຂີ້ຄຸຍໄດ໋ ຕ້ອນຮັບແຂກ. ເຮົາສັງເກດເບິ່ງໃບໜ້າເຂົາເຈົ້າ ເຂົາຍິ້ມຕໍ່ເຊື້ອຊຸມເຮົາໄດ້. ເຮົາໄປແຕ່ລະບ້ານແຕ່ລະເມືອງນີ້ກໍຈະແຕກຕ່າງກັນ. ອັນນີ້ຄືບ່ອນປ່ອຍນ້ຳລິນ. ອໍ ເອົາຖ້ວຍເອົາໂບ່ງມາລ້າງຢູ່ພີ້. ໂດຍ. ອໍ ບັນດານ້ອງໆຈະເອົາຖ້ວຍເອົາໂບ່ງມາລ້າງຢູ່ທີ່ນ້ຳລິນ. ອັນນີ້ຄືໜ້າເວະ ເຫັນເຮັດເວະຊ່ອຍພໍ່ຊ່ອຍແມ່ນະ ເຂົາເຈົ້າຮູ້ຈັກໜ້າເວະ ເອົາຖ້ວຍເອົາພັດສະດຸຕ່າງໆທີ່ວ່າໃຊ້ແລ້ວໃນມື້ວານ ຕອນເຊົ້າເຂົາເຈົ້າຈະມາລ້າງຢູ່ພີ້ ດຸເນາະ. ໄດ້ເວະງານ ໄດ້ເວະໄດ້ງານເບິດແລ້ວ. ອັນນີ້ຄືເດັກນ້ອຍໃນຊົນນະບົດທຸກຄົນ ເຂົາເຈົ້າຈະຊ່ອຍເວະຄອບຄົວໄດ້ຫຼາຍກວ່ານະ. ອັນນີ້ຄືການຮຽນຮູ້ຂອງເດັກນ້ອຍໃນຊົນນະບົດ. ເວລາເຮົາໄປແຕ່ໝູ່ບ້ານຕ່າງ ບາງຄົນກໍຕັກນ້ຳຕຳເຂົ້າ. ນ້ຳລິນນີ້ເພິ່ນກໍຈະ ໜ້າຈະຕໍ່ມາແຕ່ໝູ່ບ້ານຕະພູທີ່ສູງ. ນີ້ຄືເຮົາມາເຫັນແລ້ວກໍການໃຊ້ຊີວິດແບບດັ້ງເດີມຢູ່ ເຖິງວ່າຢູ່ບ້ານນອກບ້ານນາກໍຕາມ ແຕ່ວ່າເຂົາເຈົ້າມີຄວາມສຸກກັບການດຳລົງຊີວິດຢູ່ຕາມບ້ານປ່າບ້ານດົງນະ. ເຮືອນຊານບ້ານຊ່ອງນີ້ຖີ່ໆກັນເລີຍນະ 100 ປາຍຫຼັງຄາເຮືອນ 170 ປາຍ. ໂລ 25 ນະ. ເຮືອນເຈົ້າງາມເນາະ. ງາມເນາະ ເຮືອນເຈົ້າເນາະ. ໂລ 25,000 ກີບ. ເອີ ແມ່ນ. ໝາກແຫ້ງບໍ່ ຫຼືໝາກສຸກ? ໝາກສຸກ. ເປັນດົກເນາະ. ເອີ ເປັນດົກ. ໝາກແຫ້ງຕົວນັ້ນ ໝາກປຽກ ຂາຍປຽກເລີຍ. ຂາຍດິບບໍ່ ຫຼືຂາຍແຫ້ງ? ຂາຍດິບ. ອໍ ຢູ່ ຂາຍຢູ່ແຖວປາກຊ່ອງ. ເອີ ປາກຊ່ອງພຸ້ນ. ຂາຍ ສົ່ງລົງໃຕ້ເນາະ. ຕາກແຫ້ງເລີຍໂລ 40,000. ເອີ. ໂອ້ ຂາຍປຽກໆເລີຍໂລ 25. ເອີ. ເອີ ນີ້ແຫຼະເນາະ. ກາເຟນີ້ແຖວຊາຍແດນເຂົາເອີ້ນກາເຟແຈ. ກາເຟ ໂລກາເຟນ້ອຍ. ເອີ ກາເຟນ້ອຍ. ກາເຟນ້ອຍ. ເອີ ມາເຮັດນະ ເຮັດນະ. ໝາກມັນດົກໄດ໋. ດິນແດນແຖວນີ້ເໝາະສຳລັບການປູກກາເຟເດີທຸກຄົນ. ເຮົາສັງເກດເຫັນໝາກມັນນີ້ດົກໆ. ປູກຊ່ຳນີ້ແຫຼະເນາະ. ຝຸ່ນມັນດີ. ເອີ ຢູ່ສວນກໍບໍ່ມີ ປູກຕິດເຮືອນຫັ້ນນະ ກໍບໍ່ມີ. ຄັນປູກໃສ່ສວນກໍຄືຊິງາມຄືກັນເນາະ. ເອີ ງາມ. ເອີ ດິນແຖວນີ້ມັນດິນດີ. ພຽງແຕ່ທີ່ດິນນັ້ນ. ທີ່ດິນ. ໂອ້ ສະອອນເຮືອນເຈົ້າງາມ. ຈັກປີແລ້ວເຮືອນນີ້? ໂອ້ຍ ຫຼາຍປີ ກໍ 20 ປີເນາະ. 20 ປີແລ້ວ. ເອີ 20 ປີ. ຢູ່ກັນຈັກຄົນຢູ່ເຮືອນນີ້? ເອີ ກໍຍັງສາມຄົນນີ້. ພໍ່ກັບແມ່ກັບລູກ. ເອີ ຕົວນີ້ລູກ ນີ້ລູກຊາຍຜູ້ດຽວນີ້. ເອີ ລູກຊາຍກັນສາມຄົນນັ້ນ. ອັນນີ້ເປັນເຮືອນປະຈຳຊົນເຜົ່າເນາະ ປະຈຳຊົນເຜົ່າກະໂດນະ. ເຮັດໄປເລີຍກິນນີ້. ເຮັດແກງຫອຍ ແກງຫອຍ. ເອີ ຄັກເນາະ. ກໍບໍ່ມີແນວກິນເນາະ. ເອີ ບໍ່ມີ. ໂອ້ ໄດ້ກິນຫອຍກໍອາຫານດີແລ້ວ. ເອີ ອາຫານດີ. ລູກເອີຍ. ອາລະ ຍອມອຽດບໍ່ລູກ ກູບໍ່ນ້ອງ. ໂອ້ ຢູ່ເຮືອນເຈົ້ານີ້ ໜ້າບ້ານນີ້ ຕົ້ນໄມ້ກິນໝາກເຕັມເລີຍ. ເອີ ນັບແຕ່ກາເຟ ໝາກສີດາ ໝາກໂມງ ໝາກມີ ໝາກຂາມ ໝາກອັນນັ້ນນະ ໝາກຫຍັງ. ດຸນະ ເຮົາມາເຫັນຮູ້ຈັກວ່າເຂົາເຈົ້າດຸໝັ່ນ. ຕົວນີ້ຂ້ອຍໃຫ້ນ້ອງ. ເຮົາຫາເບິ່ງໄດ້ຍາກແຫຼະ ເຮືອນຫຼັງກຸບທີ່ວ່າມຸງໂດຍຫຍ້ານະ. ເວລາເຮົາໄປໃນຊົນນະບົດໝູ່ບ້ານຕ່າງໆ ເຮົາກໍເຫັນບາງບ້ານກໍພັດທະນາໄປແລ້ວກໍມຸງ ເຮັດເຮືອນຫຼັງໃໝ່ ແບບຍຸກໃໝ່ແຫຼະ. ເບິ່ງໜ້າບ້ານເຂົາເຈົ້າສະອາດຕະຫຼອດ ໝາກມັນດົກຂະໜາດນີ້. ອັນນີ້ຄືກາເຟແຖວຊົນເຜົ່າຕຣີ ແຖວຊາຍແດນຫວຽດນາມຂອງເມືອງເຊໂປນ ເຂົາເຈົ້າເອີ້ນວ່າກາເຟແຈ. ແຖວນີ້ເຂົາເອີ້ນກາເຟນ້ອຍ. ເຮົາເອີ້ນກາເຟໃບຊາ ມັນຄ້າຍໆຄືໃບຊານະ ໃບມັນສະອອນ. ອັນນີ້ເຂົາປູກໃສ່ດິນບ້ານ ເວລາຕຳເຂົ້າມາແລ້ວ ຂີ້ແກບເຂົາເຈົ້າມາຟັດຢູ່ນີ້ນະ. ເບິ່ງຄວາມດົກໜາ ດິນແດນກາເຟທຸກຄົນເອີຍ. ອັນໄອເດຍທີ່ເຂົາເຈົ້າເຮັດອັນປະຕູເຮືອນ ປະຕູໜ້າບ້ານເຂົາເຈົ້ານີ້ຄັກໄດ໋. ເວລາເຮົາໄປເຮົາມານີ້ເດ້ ເຂົາເຈົ້າຈະສັກຫຼັກໄວ້. ອັນນີ້ຫຼັກ ອັນນີ້ຈະເປັນແຮງດຶງນະ ກໍຜູກສາຍເຕີຍຊະນີ້. ເວລາຄົນເຮົາມານີ້ ເວລາເຮົາໄຂນີ້ ເວລາເຮົາປະ ມັນຈະອັດເອງມັນ. ນີ້ ບໍ່ຕ້ອງໃຊ້ເຫື່ອໃຊ້ແຮງອັດນີ້ ໂຕນີ້ອັດໃຫ້ລຽບຮ້ອຍ. ອັນນີ້ຄືພູມປັນຍາຊາວບ້ານ. ພາສາປະເວົ້ານີ້ຈະແຕກຕ່າງກັນຫຼາຍ. ສ່ວນຫຼາຍຂ້ອຍຮູ້ຈັກບາງຄຳເທົ່ານັ້ນ ສຳລັບພາສາປະໂກະ. ຄືປານີ້ເຂົາເຈົ້າວ່າບວຍແຖວນີ້ ກະພ້ານີ້ເຂົາເອີ້ນວ່າອາແຕະ. ອັນນີ້ເຈົ້າເອີ້ນຫຍັງອັນນີ້? ອາຕູ້ ອາຈູ້ ອາຈຸ້ຍ. ອໍ ອາຈຸ້ຍແມ່ນກະຫຍັງ? ນ້ຳນີ້ກະເດີະບໍ່? ເດີະຄືກັນເນາະ. ອາຈຸ້ຍນີ້ແມ່ນກະຫຍັງ ອາຈຸ້ຍ ອາແຕະຄືກະພ້າ. ຂ້ອຍກໍຮຽນຮູ້ໄປເທື່ອລະໜ້ອຍ ເທື່ອລະໜ້ອຍ. ໃຫ້ເຂົາເຈົ້າຮູ້ຈັກໜ້າເວະຊ່ອຍພໍ່ຊ່ອຍແມ່ນີ້ ຄືເຂົາເຈົ້າລ້າງໃນປະເພດງານເບົາໆ ທຸກຄົນ ເວະເບົາໆນີ້ ເພິ່ນຈະເອົາມາລ້າງ. ອັນນີ້ຄືຮູ້ຈັກແຕ່ນ້ອຍເລີຍ ອະນາໄມ ທຳຄວາມສະອາດວັດຖຸອຸປະກອນຕ່າງໆ ທີ່ໃຊ້ໃນຄົວເຮືອນ ເຂົາເຈົ້າເອົາມາລ້າງຢູ່ນ້ຳລິນ ສາມສີ່ເອື້ອຍນ້ອງ. ໂອ້ ຜູ້ນັ້ນເຫັນອຸ້ມລູກແລ້ວ. ເຮົາສັງເກດເຫັນວ່າແຕ່ລະເຮືອນ ແຕ່ລະເຮືອນເຂົາເຈົ້າຈະມີໂຫ ໂຫສຳລັບມີປ້ອງກັນ ມີເຫື່ອສັດ ຢູ່ໃນເຮືອນອອກມາ ແລ້ວກໍມີເຫື່ອສັດທາງນອກນີ້ເຮົາໄປນະ. ເຈົ້າຈະເຮັດສອງຊັ້ນ ສາມຊັ້ນ ແຕ່ລະປີ ແຕ່ລະປີນີ້ສານໄປເລື້ອຍໆ. ນີ້ຄືຄວາມດຸໝັ່ນຂອງເຂົາເຈົ້າ. ຫາຢູ່ຫາກິນກະຈະມີແມ່ນ້ຳເຊໂປນຢູ່ທາງຫຼັງ ຕິດພູໜ່ວຍນັ້ນແຫຼະທຸກຄົນນະ ຈະມີແມ່ນ້ຳເຊໂປນ. ບ້ານເຮືອນເຂົາເຈົ້ານີ້ ເຮືອນຫຼັງກຸບຍັງຫຼາຍ ທີ່ເປັນເອກະລັກຂອງຊົນເຜົ່າປະໂກະເລີຍ. ໄປຫຼາຍບ່ອນກໍໄດ້ເຫັນຫຼາຍບ່ອນທຸກຄົນເອີຍ ເຫັນຫຼາຍບ້ານຫຼາຍເມືອງ ຮີດຄອງວັດທະນະທຳທີ່ແຕກຕ່າງກັນ.